ເຈົ້າ ຖືວ່າຈົບລົງເປັນທີ່ຮຽບຮ້ອຍແລ້ວ ສຳລັບການຄົ້ນຫາສອງຊີວິດທີ່ຕິດຢູ່ໃນຖ້ຳ ເນື່ອງຈາກວ່າສະພາບອາກາດຝົນຕົກຢ່າງຕໍ່ເນື່ອງ ເຮັດໃຫ້ທີມກູ້ໄພທັງໄທ, ລາວ ແລະກະຕ່າງປະເທດ ຖືວ່າໄດ້ຍຸຕິການຄົ້ນຫາ ເນື່ອງຈາກວ່າເປັນຫ່ວງເລື່ອງຄວາມປອດໄພຂອງກູ້ໄພ. ສະນັ້ນ ທາງການຈັດຕັ້ງແຂວງໄຊສົມບູນເອງກໍໄດ້ມີພິທີບາສີສູ່ຂວັນ ແລະກະມີການຂອບອົກຂອບໃຈເປັນຢ່າງສູງຕໍ່ກັບທີມກູ້ໄພໄທ ທີ່ມີການມອບເງິນໃຫ້ທີມກູ້ໄພໄທ ແຕ່ວ່າສຸດທ້າຍທີມກູ້ໄພໄທເອງກໍບໍ່ເອົາເງິນ. ສະນັ້ນກໍໄດ້ມອບໃຫ້ທາງການນຳຂອງທາງແຂວງໄຊສົມບູນ ເພື່ອມອບຕໍ່ໃຫ້ກັບສອງຄອບຄົວຜູ້ທີ່ຍັງຄົງຕິດຢູ່ໃນຖ້ຳນັ້ນ ເປັນເງິນຈຳນວນ 50 ລ້ານກີບ ຄອບຄົວລະ 25 ລ້ານກີບ. ອັນນີ້ເປັນການສະແດງຄວາມຂອບໃຈຕໍ່ທີມກູ້ໄພໄທ ທີ່ມີຄວາມເປັນຫ່ວງເປັນໃຍ ແລະກໍມີນ້ຳໃຈອັນສູງສົ່ງ. ເລຂາຄະນະບໍລິຫານງານພັກເມືອງລ່ອງແຈ້ງ ເອີ້ນວ່າໄດ້ຮັບເງິນຈຳນວນດັ່ງກ່າວນີ້ເນາະ ຈາກໜ່ວຍກູ້ໄພປະເທດໄທ ທຸກໆທີມງານເນາະ. ຊັ້ນເງິນດັ່ງກ່າວນີ້ ລະແມ່ນວ່າທາງບໍລິສັດອີທີໂອໂຕ້ ໄດ້ມອບໃຫ້ໜ່ວຍກູ້ໄພທຸກທີມງານ ທັງລາວ ແລະ ໄທ. ຄັນຊັ້ນລະແມ່ນທາງໜ່ວຍກູ້ໄພທຸກທີມງານຂອງປະເທດໄທຫັ້ນ ເພິ່ນໄດ້ມີນ້ຳໃຈ ໄດ້ແບ່ງຄົນລະເຄິ່ງ ທີ່ເງິນອີທີໂອໂຕ້ ໃຫ້ມື້ຄືນນີ້ ສະໜັບສະໜູນໜ່ວຍກູ້ໄພທັງໄທທັງລາວຫັ້ນ 100 ລ້ານ. ຄັນຊັ້ນໜ່ວຍກູ້ໄພໄທເພິ່ນໄດ້ແບ່ງເອົາ 50 ລ້ານ ແລະ ທາງລາວໄດ້ 50 ລ້ານ. ຄັນຊັ້ນ 50 ລ້ານນີ້ ເພິ່ນຈະບໍ່ເອົາເມືອປະເທດໄທ ດ້ວຍເອີ້ນວ່າມີຄວາມມີນ້ຳໃຈຢາກຊ່ວຍເຫຼືອເພື່ອນມະນຸດດ້ວຍກັນເນາະ. ຄັນຊັ້ນລະແມ່ນທາງທຸກໆທີມງານກູ້ໄພຂອງປະເທດໄທ ໄດ້ມອບເງິນຈຳນວນ 50 ລ້ານນີ້ໃຫ້ຂ້າພະເຈົ້າ ເພື່ອມາມອບໃຫ້ສອງຄອບຄົວນີ້ ເປັນຄອບຄົວໜຶ່ງ 25 ລ້ານ ຄອບຄົວນີ້ 25 ລ້ານ ລວມທັງໝົດເປັນ 50 ລ້ານ ເພື່ອມອບໃຫ້ສອງຄອບຄົວຜູ້ປະສົບໄພນີ້ ເອີ້ນວ່າໄປນຳໃຊ້ບໍລິຫານໃນຄອບຄົວ ລ້ຽງລູກລ້ຽງເຕົ້າ ໃຫ້ເກີດຜົນປະໂຫຍດສູງສຸດເນາະ. ຊິມີແນວນັ້ນມອບໃຫ້ກັບ ເອີ້ນວ່າຂອບອົກຂອບໃຈນຳທີມງານກູ້ໄພທາງປະເທດໄທ ທີ່ມີນ້ຳຈິດນ້ຳໃຈເພື່ອຈະຊ່ວຍເຫຼືອຈຳນວນສອງຄອບຄົວທີ່ມີຄອບຄົວທີ່ຕິດຢູ່ໃນຖ້ຳຫັ້ນເນາະ. ທ່ານກໍຂໍໃສ່ພອນທາງຄະນະທີມງານໜ່ວຍກູ້ໄພປະເທດໄທ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໄຊ. ກໍຂໍຂອບອົກຂອບໃຈຂ້າພະເຈົ້າຕາງໜ້າຄະນະພັກຄະນະນຳຂອງເມືອງລ່ອງແຈ້ງ ແຂວງໄຊສົມບູນ ສປປ ລາວນີ້ ຂໍຂອບອົກຂອບໃຈນຳຄະນະທີມງານທາງປະເທດໄທ ເວົ້າລວມວ່າສະເພາະແມ່ນຄະນະທີມງານກູ້ໄພທຸກໆທີມງານທີ່ມາຊ່ວຍຈຳນວນເຈັດຄົນໃນຕິດຖ້ຳໃນຄັ້ງນີ້ ໂດຍສະເພາະກໍແມ່ນວ່າຫ້າຄົນກໍສຳເລັດ ແຕ່ວ່າສຳລັບສອງຄອບຄົວນີ້ທີ່ບໍ່ທັນໄດ້ສຳເລັດເນາະ. ຄັນຊັ້ນກໍຂອບອົກຂອບໃຈທາງທີມໄທທຸກທີມທີ່ມີນ້ຳຈິດນ້ຳໃຈ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໄຊເດີ ທາງປະເທດໄທກໍໄດ້ຂອບອົກຂອບໃຈຫຼາຍໆ ຖືວ່າໄດ້ມອບແລ້ວເນາະ ເຖິງເງິນ 50 ລ້ານ ຄອບຄົວລະ 25 ລ້ານ ຖືວ່າເຖິງຄອບຄົວເພິ່ນແລ້ວ ໃຫ້ນຳໃຊ້ໃນຄອບຄົວເພິ່ນ ຄອບຄົວໃຫ້ເກີດເດີ. ຊອກໜ້າທາງ ເຈົ້າ ນີ້ກໍຄືອີກໜຶ່ງຄລິບຈາກທາງໜ່ວຍກູ້ໄພຊ່ວຍເຫຼືອບັນເທົາທຸກນະຄອນຫຼວງວຽງຈັນເອງ ກໍຖືວ່າກຳລັງຍ່າງໄປທີ່ເຮລິຄອບເຕີ ເພື່ອໄປສົ່ງທີມກູ້ໄພໄທກັບຄືນສູ່ປະເທດ. ແຕ່ຖ້ຽວບິນໃນຄັ້ງນີ້ແມ່ນວ່າຈະໄປລົງຢູ່ທີ່ນະຄອນຫຼວງວຽງຈັນກ່ອນ ແລະ ນອກຈາກນັ້ນຈະຄ່ອຍກັບຄືນສູ່ປະເທດໄທ. ເຮົາມາເບິ່ງຄລິບບັນຍາກາດນີ້ນຳກັນ. ຂຽວໄປ ຂຽວໄປ ແລ້ວບອກໃຫ້ໄວ. ທີມງານເນາະ ທີມງານມີທັງການຈັດຕັ້ງພາກລັດ ກະການຈັດຕັ້ງສັງຄົມທີ່ມາຕ້ອນຮັບເພື່ອຂອບໃຈເນາະ ເພື່ອຂອບໃຈທີມກູ້ໄພເນາະ ທັງໄທ ແລະ ລາວ ທີ່ປະຕິບັດໜ້າທີ່ສຳເລັດຕາມຄາດໝາຍເນາະ ແຕ່ແຂວງໄຊສົມບູນມາ. ອັນນີ້ກະມີພາກລັດເພິ່ນກະຈັດພິທີຕ້ອນຮັບເນາະ ຢ່າງສົມກຽດ ເພື່ອເປັນກຳລັງໃຈໃຫ້ທາງທີມງານກູ້ໄພ ແລະກະທຸກໆໜ່ວຍງານທີ່ປະຕິບັດໜ້າທີ່. ຳນີ້ມາ. ມີກູ້ໄພຈາກໄທເນາະ ຈາກໄທ ແລ້ວກະທາງລາວ ແລ້ວກະມີຈາກຕ່າງປະເທດແດ່ ຫຼາຍໆທ່ານທີ່ໄດ້ປະກອບສ່ວນ. ຖືວ່າເດີນທາງດ້ວຍຄວາມປອດໄພ, ເດີນທາງໂດຍສະຫວັດດີພາບ. ການນຳເພິ່ນກະມາມອບຊ່ອດອກໄມ້ ເພື່ອຂອບໃຈທີມງານ. ນີ້ກະເປັນການຮູ້ບຸນຄຸນຂອງການຈັດຕັ້ງພາກລັດເນາະ ແລ້ວກະພາກການຈັດຕັ້ງສັງຄົມ ທີ່ເຫັນຄວາມສຳຄັນຂອງການຊ່ວຍເຫຼືອບ້ານພີ່ເມືອງນ້ອງເນາະ ທັງກູ້ໄພຈາກນານາປະເທດ ທັງກູ້ໄພລາວເອງກໍຄືກັນເນາະ ພ້ອມດ້ວຍການຈັດຕັ້ງທຸກພາກສ່ວນ ຊົມເຊີຍທຸກທ່ານທີ່ໃຫ້ການຊ່ວຍເຫຼືອ ກໍຂໍໃຫ້ທຸກທ່ານເນາະ ເດີນທາງດ້ວຍຄວາມປອດໄພເນາະ ກັບບ້ານໂດຍສະຫວັດດີພາບ. ເມືອງລ່ອງແຈ້ງ ແຂວງໄຊສົມບູນ ໄດ້ມີພິທີຈັດພິທີຍ້ອງຍໍບາສີສູ່ຂວັນ ໃຫ້ກັບທີມກູ້ໄພຜູ້ຊ່ຽວຊານດຳນ້ຳໃນຖ້ຳຢ່າງສົມກຽດ. ພາບການຮ່ວມແຮງຮ່ວມໃຈ ຜ່ານຝ່າອຸປະສັກ ແລະ ຄວາມສ່ຽງທ້າທາຍນານາປະການ ເພື່ອຍາດແຍ່ງເອົາຊີວິດຂອງຜູ້ປະສົບໄພໃຫ້ຫຼຸດພົ້ນອອກຈາກໄພອັນຕະລາຍ ກໍໄດ້ກາຍເປັນໜຶ່ງໃນໜ້າປະຫວັດສາດແຫ່ງຄວາມກ້າຫານ ແລະ ມະນຸດສະທຳອັນຍິ່ງໃຫຍ່ຢູ່ເມືອງລ່ອງແຈ້ງ ແຂວງໄຊສົມບູນ ເພື່ອເປັນການສະແດງເຖິງຄວາມຮູ້ບຸນຄຸນ ແລະ ກະເປັນການຍ້ອງຍໍເຊີດຊູກຽດອັນສູງສົ່ງຕໍ່ກັບການເສຍສະຫຼະນັ້ນ ໃຕ້ຮົ່ມທຸງແຫ່ງຄວາມສາມັກຄີ ໂດຍໃນຕອນແລງຂອງວັນທີ 6 ມິຖຸນາ 2026 ທີ່ຜ່ານມານີ້ ຢູ່ທີ່ສະໂມສອນກອງບັນຊາການທະຫານເມືອງລ່ອງແຈ້ງ ແຂວງໄຊສົມບູນ ຈຶ່ງໄດ້ຈັດພິທີມອບໃບຍ້ອງຍໍຂັ້ນລັດຖະບານ ແລະ ຂັ້ນແຂວງ ໃຫ້ແກ່ທີມຜູ້ຊ່ຽວຊານດຳນ້ຳໃນຖ້ຳ ພ້ອມດ້ວຍທີມກູ້ໄພທັງພາຍໃນ ແລະ ຕ່າງປະເທດ ຢ່າງສົມກຽດທີ່ສຸດ. ໂດຍພິທີອັນຊົງກຽດນີ້ໄດ້ຮັບການເຂົ້າຮ່ວມໂດຍທ່ານ ພອຍຄຳ ຮຸ່ງບຸນຍວງ ກຳມະການສູນກາງພັກ, ເລຂາພັກແຂວງ, ປະທານສະພາປະຊາຊົນແຂວງໄຊສົມບູນ, ທ່ານນາງ ພິດສະໄໝ ໂພໄຊຍະວົງ ຮອງປະທານຄະນະກຳມະການປົກຄອງແຂວງ, ປະທານຄະນະກຳມະການຄຸ້ມຄອງໄພພິບັດຂັ້ນແຂວງ, ມີທ່ານ ບຸນພອງ ຄຳມະນີວົງ ເລຂາຄະນະບໍລິຫານງານພັກເມືອງລ່ອງແຈ້ງ ພ້ອມດ້ວຍຄະນະນຳຂອງແຂວງ, ການນຳເມືອງ ແລະ ກະພາກສ່ວນອື່ນໆທີ່ກ່ຽວຂ້ອງທຸກຊັ້ນຄົນ ກໍໄດ້ເຂົ້າຮ່ວມໃນພິທີ. ບັນດາທ່ານຄະນະນຳໄດ້ເປັນຕົວແທນຂອງພັກ, ລັດຖະບານ ແລະ ປະຊາຊົນລາວ ມອບລາງວັນອັນຊົງກຽດ, ຊົງຄຸນຄ່ານີ້ ເພື່ອເປັນການຢັ້ງຢືນເຖິງຄຸນງາມຄວາມດີ. ມີໃບຍ້ອງຍໍຂັ້ນລັດຖະບານໃຫ້ກຽດມອບໂດຍທ່ານ ພອຍຄຳ ຮຸ່ງບຸນຍວງ ແລະ ທ່ານນາງ ເພັດສະໄໝ ໂພໄຊຍະວົງ. ໃບຍ້ອງຍໍຂັ້ນແຂວງໄຊສົມບູນໃຫ້ກຽດມອບໂດຍທ່ານ ບຸນພອງ ຄຳມະນີວົງ. ທຸກໆໃບຍ້ອງຍໍບໍ່ແມ່ນເປັນພຽງແຕ່ແຜ່ນເຈ້ຍລ້າໆເທົ່ານັ້ນ, ແຕ່ວ່າມັນຄືສັນຍະລັກແຫ່ງຄວາມຂອບໃຈຢ່າງສຸດຊຶ້ງຈາກຫົວໃຈຂອງປະຊາຊົນລາວ ຕໍ່ງານມະນຸດສະທຳອັນຍິ່ງໃຫຍ່ທີ່ບໍ່ມີພົມແດນຂວາງກັ້ນ. ສຳລັບພາລະກິດຊອກຄົ້ນ ແລະ ກະຊ່ວຍເຫຼືອຜູ້ປະສົບໄພຕິດຖ້ຳໃນຄັ້ງນີ້ ຢູ່ເຂດບ້ານພັນໄຊ ເມືອງລ່ອງແຈ້ງ ແຂວງໄຊສົມບູນ ໃນຄັ້ງນີ້ຖືວ່າເຕັມໄປດ້ວຍຄວາມສ່ຽງ, ຄວາມມືດມົນ ແລະ ອຸປະສັກທີ່ຄາດເດົາໄດ້ຍາກ. ແຕ່ຄວາມເປັນມືອາຊີບ, ຈິດໃຈທີ່ເດັດດ່ຽວ ແລະ ຄວາມເສຍສະຫຼະອັນສູງສົ່ງຂອງທີມກູ້ໄພທຸກພາກສ່ວນທີ່ຮ່ວມແຮງຮ່ວມໃຈກັນເປັນໜຶ່ງດຽວ ຈຶ່ງສາມາດນຳພາຜູ້ປະສົບໄພຫ້າຄົນອອກມາສູ່ອ້ອມກອດຂອງຄອບຄົວໄດ້ຢ່າງປອດໄພ. ນອກຈາກນີ້ພິທີທາງການແລ້ວ ສິ່ງທີ່ກິນໃຈທີ່ສຸດ ແລະ ເຕັມໄປດ້ວຍຄວາມໝາຍທາງຈິດໃຈນັ້ນກໍຄື ພິທີບາສີສູ່ຂວັນ ຕາມຮີດຄອງປະເພນີອັນດີງາມທີ່ຈັດຂຶ້ນໃຫ້ແກ່ຜູ້ຊ່ຽວຊານ ແລະ ກະທີມກູ້ໄພທຸກທ່ານ ເພື່ອຮຽກເອົາຂວັນທີ່ອາດຈະຕົກໃຈ ຫຼື ອິດເມື່ອຍຈາກການປະຕິບັດພາລະກິດອັນຍາກລຳບາກ ໃຫ້ກັບຄືນມາສູ່ຢູ່ເນື້ອກັບຕົວ, ພ້ອມທັງປັດເປົ່າສິ່ງບໍ່ດີ ແລະ ຄວາມອິດເມື່ອຍຕ່າງໆໃຫ້ໝົດສິ້ນໄປ ຕາມຄວາມເຊື່ອ ແລະ ປະເພນີອັນດີງາມຂອງລາວ. ສາຍຜູກແຂນທຸກເສັ້ນທີ່ຜູກ ຖືວ່າມີຄວາມໝາຍຄວາມສຳຄັນ ເຕັມໄປດ້ວຍຄຳອວຍພອນອັນປະເສີດ ແລະ ຄວາມປາດຖະໜາດີ. ຂໍໃຫ້ທຸກທ່ານມີສຸຂະພາບພະລານາໄມທີ່ແຂງແຮງ, ມີຈິດໃຈເຂັ້ມແຂງ, ປະສົບຜົນສຳເລັດໃນວຽກງານ ແລະ ເດີນທາງກັບຄືນສູ່ພູມລຳເນົາ ກໍຄືປະເທດຂອງຕົນ ດ້ວຍຄວາມສະຫວັດດີພາບ ແລະ ປອດໄພ. ຂໍຈາລຶກຄຸນງາມຄວາມດີ, ຂໍຈາລຶກທຸກຄວາມເສຍສະຫຼະໄວ້ໃນໃຈຂອງປະຊາຊົນລາວຕະຫຼອດໄປ. ທີ່ມາຂອງທາງຈົດໝາຍຂ່າວໄຊສົມບູນ.